ມາວັງວຽງຈະໄດ້ກິນໂຣຕີເນາະ ຊັ້ນບໍ່ແມ່ນມາວັງວຽງ. ກ້ວຍລົງໄປ. ເມນູນີ້ຊິໃສ່ຊີສນຳເດີ ລອງເບິ່ງ. ມີນົມ ມີຊີສ ຊີສ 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 ຖູໆລົງໄປ. ບໍ່ເຄີຍກິນໃສ່ຊີສຈັກເທື່ອເນາະນີ້ເນາະ. ວ່າ ແຊບ. ແຕ່ນຽນມັກເດ້ນີ້ນະ ນຽນມີຊີສພ້ອມນຽນ. ໂຣຕີວັງວຽງ. ກອບ. ຄວັນຫຍັງວະ ຄວັນພຸ້ນເນາະ. ກອບເປັນຕາແຊບແທ້. ເດີ ມາກິນໂຣຕີເດີ ຄົນໄທ ຄົນໄທນີ້ເຂົາຈະ ຄົນໄທມາຫຼາຍ. ອາທິດນີ້ຄືຊິບໍ່ປານໃດເນາະຝົນ. ອາທິດນີ້ບໍ່ປານໃດເນາະຝົນ. ເດືອນແລ້ວນີ້ພິລຶກ. ຫຼວງພະບາງກັບວັງວຽງເດີຫຼາຍ ທາງໃຕ້ກໍບໍ່ປານໃດ. ເຂົາບໍ່ຕ້ອງມາແວ່ນີ້ກ່ອນ. ແມ່ນ ຕ້ອງແມ່ນສອງອັນ ຈັ່ງໄປ ສອງເມືອງນີ້ແຫຼະທີ່ວ່າເຂົາເຈົ້າ ແມ່ນ ຈຸດປະສົງເຂົານະ ວຽງຈັນ. ເຂົາຈະມາວຽງ ເຂົາຈະໄປຫຼວງພະບາງ ບາງຄົນໄປຫຼວງພະບາງ ມາວັງວຽງ. ແລ້ວມາທ່ຽວແລ້ວແມ່ນວັງວຽງກັບຫຼວງພະບາງ ຈຸດປະສົງເຂົາ ຂີ່ລົດໄຟ. ບາງຄົນຫັ້ນຜູ້ດຽວເຂົາກໍມານະ. ແມ່ນ ແລ້ວບາງຄົນເຂົາເຈົ້າກໍບໍ່ມັກແບບ ແມ່ນ ຄົນຫຼາຍ. ແມ່ນ ມັນຍາກ ມັນທົວເນາະ. ແມ່ນ ບາງຄົນກໍມາຜູ້ດຽວ ເອົາໝູ່. ຄືອີໂອປໍນະ ມັນກໍມາຜູ້ດຽວເດ້ນັ້ນເນາະ ນັກຢູທູບເບີເດ້. ໂອ້ ຈື່ປ້າຍລົດ ຈື່ປ້າຍລົດແລ້ວກໍແລ້ວນະ. ເຮັດຫຍັງເມື່ອກີ້ນີ້? ໂອ້ຍ ກໍຈະເວົ້າຫຍອກ ເວົ້າຫຍອກກັນ. ສັ່ງໂຣຕີໄດ້ຫ້າແຜ່ນ ມື້ອື່ນຈັ່ງມາເອົາ ເຂົາວ່າ. ແລ້ວວ່າຄັນບໍ່ມາເອົາກໍໝາກແຕກຟາດໃສ່ລົດຫັ້ນໄດ໋.